ຮູ້ບໍ່? ກ່ອນອາຍຸ 40 ປີ ທ່ານຄວນເຮັດຫຍັງແດ່ ເພື່ອໃຫ້ຕົນເອງປະສົບຜົນສຳເລັດໃນຊີວິດ? ຂໍແບ່ງປັນ 20 ຂໍ້ທີ່ທ່ານຄວນຮູ້ ແລະ ປະຕິບັດກ່ອນອາຍຸ 40 ປີ ຈາກໜັງສືຂາຍດີທີ່ມີຊື່ວ່າ ງານບໍ່ປະຈຳທຳເງິນກວ່າ ຈາກອາຈານ ບອຍ ວິສູດ ແສງອະລຸນເລີດ. ເຮົາມາເລີ່ມກັນເລີຍ. ຂໍ້ໜຶ່ງ, ການຕັ້ງໃຈຮຽນເປັນສິ່ງທີ່ດີ, ແຕ່ຢ່າຫຼາຍເກີນໄປ, ເພາະໂລກແຫ່ງຄວາມເປັນຈິງວັດກັນທີ່ຜົນງານ, ບໍ່ແມ່ນເກດ. ສອງ, ການເຮັດກິດຈະກຳໃນຮົ້ວມະຫາວິທະຍາໄລແມ່ນມີຄວາມສຳຄັນຫຼາຍ. ທ່ານຢ່າມົວແຕ່ກົ້ມໜ້າກົ້ມຕາຮຽນ ໂດຍບໍ່ມີສ່ວນຮ່ວມຫຍັງໃນມະຫາວິທະຍາໄລ. ສາມ, ເລືອກງານທີ່ທ່ານມັກ, ແຕ່ຢ່າລືມວ່າງານນັ້ນສາມາດລ້ຽງຊີບໄດ້ຫຼືບໍ່? ຖ້າບໍ່ ກໍຢ່າຕົວະຕົນເອງ. ສີ່, ຫາເປົ້າໝາຍໃຫ້ພົບໄວທີ່ສຸດ, ເພາະມັນຈະເປັນເຄື່ອງນຳທາງຊີວິດຕະຫຼອດໄປໃນຊາດນີ້. ຫ້າ, ເກັບເງິນກ່ອນ, ລວຍໄວກ່ອນ ແລະ ສິ່ງທີ່ສຳຄັນທີ່ຕ້ອງຈື່ກໍຄື ຊີວິດທີ່ບໍ່ມີໜີ້ຄືຊີວິດທີ່ປະເສີດທີ່ສຸດ. ຂໍ້ຫົກ, ການເກັບເງິນເປັນບັນໄດທຳອິດສູ່ຄວາມລ່ຳລວຍ, ແຕ່ຂັ້ນຕອນຕໍ່ມາຄືຕ້ອງຮູ້ຈັກລົງທຶນ. ຂໍ້ເຈັດ, ຊື້ເຮືອນກ່ອນຊື້ລົດ, ເພາະເຮືອນສ່ວນໃຫຍ່ຈະມີມູນຄ່າເພີ່ມຂຶ້ນ, ແຕ່ລົດຈະມີມູນຄ່າລົດລົງ, ເພາະລົດກໍຍັງບອກວ່າລົດ. ແປດ, ດອກເບ້ຍເຮືອນໂຫດຫຼາຍ, ຟ້າວໃຊ້ໃຫ້ເບິດໂດຍໄວ ກ່ອນທີ່ຈະເຖົ້າແລ້ວຜ່ອນບໍ່ໄຫວ. ຂໍ້ເກົ້າ, ຢ່າເປັນສັດຕູກັບໃຜໃນໂລກໃບນີ້, ເພາະເຮົາບໍ່ຮູ້ວ່າວັນໜຶ່ງເຂົາຈະຍິ່ງໃຫຍ່ ແລະ ກັບມາທຳຮ້າຍເຮົາວັນໜຶ່ງກໍເປັນໄດ້. ຂໍ້ 10, ຄອນເນັກຊັນ ຫຼື ສາຍສຳພັນເປັນສິ່ງສຳຄັນຫຼາຍ. ຕໍ່ໃຫ້ເຮົາເກັ່ງສ່ຳໃດ ກໍສູ້ມີໝູ່ດີໆຫຼາຍໆບໍ່ໄດ້. ຂໍ້ທີ 11, ຈົ່ງມີລາຍໄດ້ຫຼາຍກວ່າໜຶ່ງທາງ, ເພາະຄວາມໝັ້ນຄົງທີ່ແທ້ຈິງບໍ່ມີໃນໂລກໃບນີ້. 12, ຢ່າຄິດວ່າຕົນເອງເຮັດຫຍັງໄດ້ພຽງຢ່າງດຽວ, ເພາະຄວາມສາມາດຂອງຄົນມີຫຼາຍກວ່າໜຶ່ງຢ່າງ. 13, ເມື່ອມີໂອກາດເຂົ້າມາ, ຢ່າປະຕິເສດ, ເຖິງມັນຈະລົ້ມເຫຼວກໍຕາມ, ແຕ່ມັນກໍຄືປະສົບການ. 14, ສ້າງເນື້ອສ້າງຕົວໃນຂະນະທີ່ມີກຳລັງ, ເພາະການຝ່າຟັນໃນຕອນທີ່ອາຍຸຫຼາຍ ມັນບໍ່ແມ່ນເລື່ອງມ່ວນ. 15, ອອກເດີນທາງທ່ອງທ່ຽວຕັ້ງແຕ່ຍັງເປັນໜຸ່ມສາວ, ເພາະຖ້າມີຄອບຄົວ, ການເດີນທາງຈະເປັນເລື່ອງທີ່ຫຍຸ້ງຍາກກວ່າເກົ່າ. ຂໍ້ທີ 16, ການເລືອກຄູ່ຊີວິດຈົ່ງຄິດໃຫ້ດີ, ທ່ານຢ່າເບິ່ງແຕ່ຂໍ້ດີເຂົາ, ທ່ານຕ້ອງເບິ່ງນຳວ່າທ່ານຮັບຂໍ້ເສຍຂອງເຂົາໄດ້ສ່ຳໃດ. ຂໍ້ທີ 17, ການເປັນສາມີພັນລະຍາຍັງເລີກກັນໄດ້, ແຕ່ການເປັນພໍ່ແມ່ລູກເລີກກັນບໍ່ໄດ້. ຈົ່ງເບິ່ງແຍງພໍ່ແມ່ ຫຼື ລູກຂອງທ່ານໃຫ້ດີ. ຂໍ້ທີ 18, ຄວາມສຳເລັດຕໍ່ໃຫ້ຫຼາຍສ່ຳໃດ ກໍບໍ່ສາມາດທົດແທນຄວາມລົ້ມເຫຼວຂອງຄອບຄົວໄດ້ພຽງເລັກນ້ອຍ. ຂໍ້ທີ 19, ລອງຫາເວລາວ່າງໆ ບໍ່ຕ້ອງເຮັດຫຍັງເລີຍ. ຢ່າແບກໂລກທັງໃບໄວ້ກັບເຮົາຄົນດຽວ. ງານບໍ່ແມ່ນທຸກຢ່າງຂອງຊີວິດ. 20, ສຸຂະພາບເປັນສິ່ງສຳຄັນອັນດັບໜຶ່ງ. ຖະໜອມຕົນເອງເມື່ອຍັງເປັນໄວລຸ້ນ. ຢ່າໃຊ້ຊີວິດທີ່ໜັກເກີນໄປ. ນີ້ກໍແມ່ນ 20 ຂໍ້ທີ່ທ່ານຄວນຮູ້ ແລະ ປະຕິບັດກ່ອນອາຍຸ 40 ປີ. ຖ້າທ່ານຄິດວ່າບົດຄວາມນີ້ມີປະໂຫຍດ, ທ່ານສາມາດແຊເພື່ອໃຫ້ຄົນທີ່ທ່ານຮັກ, ທີ່ທ່ານເປັນຫ່ວງໄດ້ເຂົ້າມາເບິ່ງບົດຄວາມດີໆແບບນີ້. ຂ້າພະເຈົ້າເຊື່ອວ່າມັນຈະເປັນບຸນຂອງທຸກທ່ານ. ສຳລັບມາຮອດນີ້, ຂ້າພະເຈົ້າຂອບໃຈສຳລັບຜູ້ທີ່ເບິ່ງຄລິບຈົນຈົບ. ຂ້າພະເຈົ້າ ອານັນ ຍອດແສງຈັນ. ສະບາຍດີ.